ວັນທີ 10 ມີນາ 2025 ນີ້, ກອງບັນຊາການ ປກສ ແຂວງຫົວພັນ ໄດ້ຜ່ານຂໍ້ຕົກລົງວ່າດ້ວຍການມອບວຽກໃຫ້ພົນຕຳຫຼວດທີ່ຮຽນຈົບ ປກສ ຊັ້ນຕົ້ນ ຈາກບັນດາໂຮງຮຽນນາຍສິບ ປະຈຳປີ 2025 ຂຶ້ນ ຢູ່ທີ່ສະໂມສອນກອງບັນຊາການ ປກສ ແຂວງ, ເປັນກຽດເຂົ້າຮ່ວມຂອງທ່ານ ພົນຈັດຕະວາ ເພັດສອນ ອິນສຸພັນ ຫົວໜ້າກອງບັນຊາການ ປກສ ແຂວງຫົວພັນ, ມີບັນດາຜູ້ຕາງໜ້າບັນດາຫ້ອງ ປກສ ເມືອງ ຕະຫຼອດຮອດພົນຕຳຫຼວດເຂົ້າຮ່ວມ. ພັນໂທ ວົງພັນ ແກ້ວເພັງຄຳ ຫົວໜ້າຫ້ອງການເມືອງ ປກສ ແຂວງຫົວພັນ ໄດ້ຂຶ້ນຜ່ານຂໍ້ຕົກລົງເລກທີ 131/ປກສ ຫພ ລົງວັນທີ 10 ມີນາ 2025 ວ່າດ້ວຍການມອບວຽກໃຫ້ພົນຕຳຫຼວດທີ່ຮຽນຈົບ ປກສ ຊັ້ນຕົ້ນ ຈາກບັນດາໂຮງຮຽນນາຍສິບປະຈຳປີ 2025. ໃນນີ້ມອບວຽກບັນດາສະຫາຍທີ່ມີລາຍຊື່ເຂົ້າປະຈຳການຢູ່ບັນດາຫ້ອງກອງບັນຊາການ ປກສ 10 ເມືອງທົ່ວແຂວງຫົວພັນ ຄື ຫ້ອງການເມືອງ ປກສ ແຂວງຫົວພັນ ສອງສະຫາຍ, ຫ້ອງການກອງບັນຊາການ ປກສ ແຂວງ ສາມສະຫາຍ, ຫ້ອງພະລາທິການ ປກສ ແຂວງ ສີ່ສະຫາຍ, ຫ້ອງສຳມະໂນຄົວ ແລະ ກໍ່ສ້າງຮາກຖານ ປກສ ແຂວງ ສາມສະຫາຍ, ຫ້ອງສັນຕິບານ ປກສ ແຂວງ ສີ່ສະຫາຍ, ຫ້ອງຕຳຫຼວດ ປກສ ແຂວງ ສີ່ສະຫາຍ, ກອງພັນປ້ອງກັນເຄື່ອນທີ່ ຫ້າສະຫາຍ, ຫ້ອງ 504 ຈຳນວນສອງສະຫາຍ, ຄ້າຍຄຸມຂັງລັດສ້າງ ຫ້າສະຫາຍ, ກອງບັນຊາການ ປກສ ເມືອງວຽງໄຊ ສອງສະຫາຍ, ກອງບັນຊາການ ປກສ ເມືອງຊຳໃຕ້ ຫ້າສະຫາຍ, ກອງບັນຊາການ ປກສ ເມືອງກວັນ ຫ້າສະຫາຍ, ກອງບັນຊາການ ປກສ ເມືອງສົບເບົາ ສີ່ສະຫາຍ, ກອງບັນຊາການ ປກສ ເມືອງຊຽງຂໍ ສາມສະຫາຍ, ກອງບັນຊາການ ປກສ ເມືອງແອດ ສອງສະຫາຍ, ກອງບັນຊາການ ປກສ ເມືອງສອນ ຫ້າສະຫາຍ, ກອງບັນຊາການ ປກສ ເມືອງຫ້ຽມ ສາມສະຫາຍ, ກອງບັນຊາການ ປກສ ເມືອງຫົວເມືອງ ສອງສະຫາຍ, ກອງບັນຊາການ ປກສ ເມືອງຊຳເໜືອ ສາມສະຫາຍ. ຫຼາຍສິບປີທີ່ພັກເຕີບໃຫຍ່ເຂັ້ມແຂງ ໄຕ້ທຸງສີແດງແຫ່ງແປວໄຟປະຕິວັດ.